ຕິວັດຊາດປະຊາທິປະໄຕຜ່ານມານີ້ ເວົ້າລວມແລ້ວແມ່ນແມ່ຍິງພວກເຮົານີ້ ເຫຼົ່າໂລກອື່ນເປັນແພດເປັນໝໍບໍ ເປັນຄູອາຈານບໍ ແມ່ນຫຼາຍ. ເຈົ້າ. ແຕ່ວ່າຜູ້ຍິງຈະເຮັດການປະຕິວັດຊາດ ຈັບປືນຕີກັບສັດຕູນີ້ ເປັນຜູ້ທຳອິດກໍແມ່ນພວກແມ່ປ້ານີ້ 37 ຄົນ. ເຈົ້າ. ເຮົາກໍວ່າຍ້ອນມີຄວາມຄຽດແຄ້ນ ແລະກໍຍ້ອນແນວຄິດມັກຫັ້ນນະ ຄັນເຮົາບໍ່ມັກມັນກໍເຮັດບໍ່ໄດ້ເນາະ. ເຈົ້າ. ໂອ້ ນໍນາງເອີຍ ຈັ່ງແມ່ນງາມເດ້ນ້ອງ ວາຈາວາດຂອງ ກິລິຍາຖືກຕ້ອງ ມອງແລ້ວບໍ່ຢາກໄຫຼ ງາມວິໄລຍຸກສະໄໝຍິງເຮົາກ້າວ ນຸ່ງຖືຕາມປະເພນີຂອງເຮົາ ສາວງາມດັ່ງດວງບຸບພາ ສົມຊື່ແລ້ວນາ ທັງຈົບທັງງາມ ໃຜກໍຊົມເຊີຍຍ້ອງ ນ້ອງໝັ່ນພຽນຮຽນຮູ້ ງານການນ້ອງເດັ່ນ ໄດ້ມາເຫັນນ້ອງແລ້ວ ຄືແກ້ວແບນແຍງ ທ່ານຜູ້ຊົມ, ປ້າສີສຸກ ແກ້ວບຸນລ້ອມ ນັກຮົບແຂ່ງຂັນ, ອະດີດຫົວໜ້າການທະຫານກອງກຳລັງໄຟເພດຍິງ 769 ແມ່ນແມ່ຍິງລາວຜູ້ອາດຫານຕໍ່ສູ້ບໍ່ຍອມຈຳນົນ, ຕໍ່ສູ້ຕ້ານກັບສັດຕູຜູ້ຮຸກຮານ, ສ້າງຜົນງານຄຽງຄູ່ກັບນັກຮົບເພດຊາຍ ປະກອບສ່ວນເຂົ້າໃນພາລະກິດຕໍ່ສູ້ກູ້ຊາດໃນເມື່ອກ່ອນ. ເນື່ອງໃນໂອກາດຄຳນັບຮັບຕ້ອນວັນສ້າງຕັ້ງກອງທັບປະຊາຊົນລາວ, ທີມງານລາຍການຫວນຄືນມູນເຊື້ອໂທລະພາບກອງທັບປະຊາຊົນລາວ ໄດ້ມີໂອກາດມາສຳພາດຜົນງານການເຄື່ອນໄຫວບົນເສັ້ນທາງປະຕິວັດຂອງປ້າສີສຸກ ແກ້ວບຸນລ້ອມ. ສະບາຍດີ. ເຈົ້າ, ຂໍຮຽນຖາມປ້າ ກ່ຽວກັບບົດບາດຂອງແມ່ຍິງລາວໃນການປະກອບສ່ວນຮ່ວມກັບເພດຊາຍຕໍ່ສູ້ກູ້ຊາດໃນສະໄໝນັ້ນມີຄືແນວໃດເຈົ້າ? ຂໍຂອບໃຈນຳທີມງານໂທລະພາບຂອງກອງທັບປະຊາຊົນ ເຈົ້າ ລາວເນາະ. ເປັນຫຍັງຈຶ່ງມີຂະບວນການຂອງແມ່ຍິງລຸກຂຶ້ນຕໍ່ສູ້ກູ້ຊາດ ແລະ ມີຂະບວນຂອງແມ່ຍິງ ເຈົ້າ ປະກອບສ່ວນໃນການເຮັດການປະຕິວັດປົດປ່ອຍຊາດ, ປົດປ່ອຍປະຊາຊົນ ເຈົ້າ ຕ້ານຈັກກະພັດອາເມລິກາ ແລະ ລູກແລ່ງຕີນມື ເຈົ້າ ທີ່ມາຮຸກຮານປະເທດເຮົາ ວ່າຈັ່ງຊີ້ຊະ. ກໍຍ້ອນວ່າມີຄວາມຄຽດແຄ້ນ ເພາະວ່າສັດຕູໄດ້ບຸກໂຈມຕີເຂດຊຽງຂວາງພວກເຮົາໜັກກວ່າໝູ່, ໂດຍສະເພາະແມ່ນເຂດຊຽງຂວາງນີ້ໜັກໜ່ວງກວ່າໝູ່. ເຈົ້າ. ໜຶ່ງ ການຮຸກຮານຂອງອາເມລິກາໃນໄລຍະອັນເຮັດການປະຕິວັດຊາດປະຊາທິປະໄຕ. ເຈົ້າ. ແລະ ຍ້ອນຄວາມສະໝັກໃຈຂອງເອື້ອຍນ້ອງແມ່ຍິງພວກເຮົາ ຈຶ່ງມີຂະບວນການລຸກຂຶ້ນຕໍ່ສູ້. ເບື້ອງຕົ້ນ ໝາຍຄວາມວ່າຂະບວນຂອງແມ່ຍິງພວກເຮົານີ້ມີ 37 ຄົນ. ເຈົ້າ. ໂດຍໄດ້ໄປລະດົມເອົາ ອັນນ່າ ແມ່ຍິງຢູ່ເຂດຕາແສງຄັງ ຕາແສງຄາຍ. ເຈົ້າ. ແຕ່ວ່າປັດຈຸບັນນີ້ເຂົາເອີ້ນວ່າເຂດຍອດງື້ນະ. 37 ຄົນນີ້ໄດ້ມາຈັດຕັ້ງເປັນສາມໝູ່. ໝູ່ທີໜຶ່ງແມ່ນນາງທຸມມີ ເປັນຫົວໜ້າ, ນາງບຸນພາເປັນຮອງ. ເຈົ້າ. ໝູ່ທີສອງມີປ້າ ແລະກະນາງພິມພາ ອັນນະ ເປັນຄະນະໝູ່. ເຈົ້າ. ໝູ່ທີສາມມີນາງອັນ ອ່ອນສີ ແລະ ຈັນທະລາເປັນຫົວໜ້າ. ເຈົ້າ. ໃນສາມໝູ່ນີ້ ມັນກໍວ່າເຮັດໜ້າທີ່ວຽກງານກັບເພດຊາຍ ທັງເວັນທັງຄືນ ເຮັດວຽກງານ ເອົາເຄື່ອງຂຶ້ນລົດລົງລົດ ຜູ້ທີ່ປ່ຽນກັນແຕ່ລະໝູ່ຫັ້ນນະ ແຕ່ລະມື້ປ່ຽນກັນໄປ ນອນຢູ່ພຸ້ນແຫຼະ ນຳຍວນພຸ້ນແຫຼະ ເບິ່ງລົດ ຂະບວນລົດຂອງຫວຽດນາມ ມັນສົ່ງເຄື່ອງຮັບໃຊ້ສົງຄາມ ໂດຍແມ່ນເຄື່ອງຊ່ວຍເຫຼືອຈາກບັນດາປະເທດສັງຄົມນິຍົມ ໂດຍສະເພາະແມ່ນປະເທດຫວຽດນາມ ແລະ ເຈົ້າ ປະເທດໂຊວຽດທີ່ຊ່ວຍເຫຼືອພວກເຮົາໃນເວລານັ້ນ. ເຈົ້າ. ບໍ່ມີກາງເວັນກາງຄືນເລີຍ ໝາຍຄວາມວ່າມື້ເວັນ ລະແມ່ນມາພັກ ກໍຈັດຕັ້ງກັນ ຈຸໜຶ່ງແມ່ນຂຸດຂຸມ ເຈົ້າ ຫຼີກໄພ ຈຸໜຶ່ງໝາຍຄວາມວ່າຂຶ້ນພູແຮ່ຫັ້ນ ສົມທົບກັບເພດຊາຍຍິງຍົນ ເຈົ້າ ຂອງອາເມລິກາ. ເມື່ອຄືນ ແຕ່ລະຄືນລະແມ່ນຕ້ອງໄປນອນລັດລົດ ແລະ ສົ່ງໄປຮັບໃຊ້ມີສາມທິດ. ເຈົ້າ. ທິດໜຶ່ງລະແມ່ນທິດທາງພູກູດຈອມເຫຼັກ ສົ່ງເຄື່ອງໄປ. ທິດທີສອງລະແມ່ນທິດໃຕ້ຊຽງຂວາງ. ເຈົ້າ. ອັນນັ້ນ ແລ້ວຕົກມາຮອດເດືອນ 8 ປີ 1967 ໝາຍຄວາມວ່າເພິ່ນໄດ້ຈັດຕັ້ງເອົາກອງລຳລຽງຜູ້ຊາຍກັບຜູ້ຍິງ ກໍມີປ້ານຳ ໄປລຳລຽງເຄື່ອງສະບຽງອາຫານຮັບໃຊ້ອ້າຍນ້ອງຢູ່ແນວໜ້າ ຄືກອງພັນ 16 ກອງພັນ 24 ຢູ່ທາງທະບຽງຊຽງຂອງນີ້ນະ. ເປັນໄລຍະ 1 ເດືອນ ກໍໄດ້ກັບຄືນເມືອພັກຢູ່ຊຽງຂວາງ. ຫຼັງຈາກນັ້ນ ເພິ່ນຈຶ່ງມອບໝາຍໃຫ້ຊຸມແມ່ປ້ານີ້ ໝາຍຄວາມວ່າເຄື່ອນໄຫວ ໄປຊອກລະດົມເອົາກຳລັງເພດຍິງອີກ ຢູ່ເຂດເມືອງຄູນ ຈຳນວນໜຶ່ງກໍເຄື່ອນໄຫວຢູ່ເມືອງຄຳ ແລ້ວກໍເມືອງແປກຫັ້ນ ເພື່ອມາປະກອບໃຫ້ມັນເປັນກອງຮ້ອຍນະ ໄດ້ຈຳນວນຫຼວງຫຼາຍ ແລ້ວກໍມາຈັດຕັ້ງເປັນກອງຮ້ອຍ 368 ນະ. 368 ນີ້ໄດ້ຈັດຕັ້ງເປັນສາມໝວດ ໝວດທີໜຶ່ງ ມີນາງທຸມມີ ເປັນຫົວໜ້າການທະຫານ ແລະ ນາງມົນທາ ຮອງ ເຈົ້າ ເປັນຮອງການທະຫານ. ໝວດທີສອງ ມີປ້າ ເປັນຫົວໜ້າ ແລ້ວກໍນາງພິມພາ ຮອງ. ໝວດທີສາມ ນາງອ່ອນສີ ກັບນາງຈັນທະລາ ເປັນຫົວໜ້າ. ເຈົ້າ ບາດນີ້ແຕ່ລະໝວດນີ້ຮັບຜິດຊອບຫຍັງ? ຄືໝວດທີໜຶ່ງແມ່ນຮັບໃຊ້ນະ ວຽກລຳລຽງຂົນສົ່ງໄປຮັບໃຊ້ທິດພູກູດ ຈອມເຫຼັກ. ເຈົ້າ ຢູ່ບ້ານຝາດ. ໝວດທີສອງຄືປ້າແມ່ນຢູ່ແນວຫຼັງ ມັນກໍວ່າຮັບໃຊ້ເອົາເຄື່ອງຂຶ້ນລົດລົງລົດ ອັນນະ ແຕ່ລະມື້ແຕ່ລະຄືນ ໝາຍຄວາມວ່າບໍ່ໄດ້ຢູ່ໄດ້ນອນໃນກັບເພັດຊາຍ. ໝວດທີສາມແມ່ນຢູ່ລັດຫ້ວງນະ ຄືນາງອ່ອນສີນະ ນາງຈັນທະລາ. ໝາຍຄວາມວ່າໝວດນີ້ກໍເຮັດໜ້າທີ່ທີ່ພວກປ້າສົ່ງເຄື່ອງໄປໃຫ້ນະ ລຳລຽງໄປທິດເມືອງຄູນ. ເຈົ້າ ຫາທິດໃຕ້ຊຽງຂວາງນີ້ນະ. ໝາຍຄວາມວ່າສາມໝວດນີ້ ໝາຍຄວາມວ່າເຮັດວຽກໜັກໜ່ວງຄືກັນໝົດ. ເຈົ້າ ບໍ່ມີເວັນບໍ່ມີຄືນ ໜ້າທີ່ຂອງພວກແມ່ປ້າໄລຍະນັ້ນນະ. ຕົກມາຮອດປີ 1968 ທ້າຍປີ. ເຈົ້າ ແລ້ວເພິ່ນໄດ້ເອີ້ນເອົາກອງ 368 ນີ້ ແລ້ວເພິ່ນໄດ້ຈັດຕັ້ງເອົາຄົນນີ້ໄປລະດົມເອົາຊາວໜຸ່ມແມ່ຍິງຢູ່ແຂວງ. ເຈົ້າ ມີແມ່ຍິງ ມີຊາວໜຸ່ມ ມາຈັດຕັ້ງເປັນສອງກອງຮ້ອຍ ຈຶ່ງມີກອງຮ້ອຍ 769 ແລະ 368. ເຈົ້າ ໄດ້ຈັດຕັ້ງຂຶ້ນເດືອນ 7 ປີ 1969 ໂດຍແມ່ນທ່ານ ສີພອນ ພາລີຂັນ ເປັນຜູ້ປະກາດຈັດຕັ້ງເປັນສອງກອງຮ້ອຍ. ເຈົ້າ ສອງກອງຮ້ອຍນີ້ໜ້າທີ່ຮັບຜິດຊອບນີ້ 368 ກໍແມ່ນນາງທຸມມີ ນາງອ່ອນສີ ນາງມົນທາ. ເຈົ້າ ເປັນຫົວໜ້າ ກັບນາງຈັນທະລາ ເປັນຫົວໜ້າຄະນະກອງ. ບາດນີ້ສະເພາະປ້າໄດ້ມາຢູ່ກອງ 769 ອັນນັ້ນມີປ້າ ແລ້ວກໍມີນາງຄຳໝັ້ນ ແລ້ວກໍມີນາງບຸນທາ. ເຈົ້າ ນາງອ່ອນສີ ໄດ້ມາຢູ່ກອງນີ້ ແລະ ກອງພວກປ້ານີ້ ໝາຍຄວາມວ່າພາຍຫຼັງທີ່ຈັດຕັ້ງຂຶ້ນແລ້ວ ເພິ່ນໄດ້ມອບໝາຍໃຫ້ກອງພວກປ້ານີ້ໄປເຮັດໜ້າທີ່ລຳລຽງຂົນສົ່ງຢູ່ທິດພູນົກກົກ. ເຈົ້າ ທາງເມືອງຄຳຫັ້ນນະ ເປັນໄລຍະເດືອນໜຶ່ງ ແຕ່ວ່າບໍ່ຮອດເດືອນໜຶ່ງ ພໍດີໄດ້ແຕ່ 2 ອາທິດນີ້ ພໍດີສັດຕູກໍບຸກໂຈມຕີເຂົ້າມາທິດໜອງປິດ ແລ້ວກໍທິດພູນົກກົກ ທາງເມືອງຄຳນີ້ ໝາຍຄວາມວ່າມັນເລີ່ມຕົ້ນເປີດວັນລົບກູກຽດ ວ່າຈັ່ງຊີ້ຊະ. ເຈົ້າ ແລ້ວກໍຫຼັງຈາກນັ້ນແລ້ວກໍທາງກອງບັນຊາການເພິ່ນໄດ້ໃຫ້ກອງພວກປ້ານີ້ເຄື່ອນເອົາເອື້ອຍນ້ອງກັບຄືນມານະ ແນວຫຼັງມາພູເລັງ ເພື່ອມາຮັບຄຳສັ່ງນະ ເພາະວ່າສັດຕູມັນເຂົ້າຍຶດເອົາຊຽງຂວາງໝົດທຸກທິດແລ້ວເດ້. ເຈົ້າ ບັ້ນລົບທີ່ດຸເດືອດແທ້ໆ ກໍແມ່ນຄືບັ້ນລົບທີ່ພູວຽງ ທາງບວມຫຼົງ ຄືປ້າວ່າ. ເຈົ້າ ບ່ອນທີ່ເຂົາເຈົ້າເຮັດເປັນປືນຫຼັກຫຼັ້ນ. ເຈົ້າ ທຸກໆບ່ອນເລີຍ ທຸກບ່ອນວ່າ ເຮົາໄປລໍຖ້າ ເຮົາໄປລໍຖ້າຄຳສັ່ງ ແລ້ວບັງເອີນວ່າອ້າຍນ້ອງສື່ສານນີ້ເຮັດປືນແຕກ. ເຈົ້າ ສັດຕູສຸມກຳລັງໃສ່ ອັນນີ້ມັນດຸເດືອດ ແລ້ວກໍ ເຈົ້າ ນ້ຳກິນກໍບໍ່ມີ ເຂົ້າກິນກໍໝົດ ອັນນີ້ນ້ຳກິນກໍໄດ້ຕັດຕົ້ນໄມ້ ເອົານ້ຳຕົ້ນໄມ້ກິນ. ເຈົ້າ ອັນນັ້ນເປັນຄືໄປລໍຖ້າ ຄຳສັ່ງຢູ່ຫັ້ນ 3 ວັນຫັ້ນນະ ກໍຄື ເຈົ້າ ຫຍຸ້ງຍາກ ຄືຜູ້ຍິງເຮົາ ຄືເຮົາຮູ້ ເຈົ້າ ຫັ້ນນະ ນ້ຳຊິອາບກໍບໍ່ມີ ເຄື່ອງກໍບໍ່ໄດ້ປ່ຽນ ມັນລົບ ເພາະວ່າຢູ່ແນວຫຼັງ ລໍຖ້າຄຳສັ່ງ ມັນກໍຍົນຍິງ ບັ້ນລົບຕົວນີ້ແຫຼະ ເຈົ້າ ແລ້ວວັນທີສອງ ບັ້ນລົບຕີພູ ຍາກອີ່ຫຼີ ເຈົ້າ ເພາະວ່າພູມັນສູງ ແລ້ວກໍພູມັນຊັນ ອັນນັ້ນ ແລ້ວກໍເຮົາໄປນີ້ ເຮົາກໍບໍ່ໄດ້ຖືເກີບ ເຮົາແລ່ນຕາມທາງລົດເລີຍ ເວລາມາເຮົາກໍບໍ່ໄດ້ໃສ່ເກີບ ແປວ່າ 5 ໂມງແລງຂຶ້ນ 3 ໂມງເຊົ້າຈຶ່ງຮອດບ່ອນເຮົາປະລູກປືນ ເຈົ້າ ແລ້ວເວລາລົງມາ 5 ໂມງເຊົ້າເຮົາຈັ່ງມາຮອດ ແລ້ວພໍດີ 6 ໂມງ ມື້ນັ້ນຫັ້ນ ເຮົາກໍກຽມສູ້ລົບເລີຍ ຫັ້ນນະ ມື້ນັ້ນກໍມີອ້າຍນ້ອງກອງພັນ 13 ເສຍສາມຄົນ ເຈົ້າ ເປັນແນວນັ້ນ ເລື່ອງສາດນ້ຳໃສ່ກັນເນາະ ກໍແນ່ນອນມັນຫຍຸ້ງຍາກ ແລ້ວກໍໂຕບັ້ນລົບ ໂຕທີ່ເວລາເຄື່ອນທັບ ເອົາກຳລັງ ເອົາຄົນເຈັບອອກຈາກໂຮງໝໍ 101 ບັນຊອນ ເມືອຫາຫວຽດນາມ ໂຕນີ້ກໍໜັກ ເພາະວ່າຜູ້ຍິງ ຄົນເຈັບມັນມີແຕ່ຄົນໃຫຍ່ໆ ມີແຕ່ຄົນແບກຫາບ ເຂົາກໍວ່າຄົນເຈັບໜັກ ເພິ່ນເອົາຜູ້ຍິງຫັ້ນ ຜູ້ນ້ອຍໆ ຫາບຂຶ້ນພູລົງຫ້ວຍ ເຈົ້າ ໂຕນີ້ທຸກ ເພາະວ່າເຮົາກໍໄປໃນກາຍແນວຫຼັງຂອງສັດຕູຢູ່ແຖວສັນຈໍ້ປ່າຄາ ອັນນີ້ມັນໜັກ ໂຕໜຶ່ງປ້າບໍ່ທັນໄດ້ເວົ້າ ໂຕທີ່ພວກເຮົາອອກເອົາເຄື່ອງຢູ່ແຖວເມືອງຄຳນີ້ ຢູ່ສາງເມືອງຄຳນີ້ ຂຶ້ນພູຕາດລິນ ເຈົ້າ ສົ່ງອ້າຍນ້ອງຢູ່ດ່ານລົບບ້ານໜອງ ແລ້ວກໍສັນຈໍ້ປ່າຄານີ້ ນີ້ກໍໜັກ ເຈົ້າ ຕື່ນແຕ່ເຊົ້າ 4 ໂມງ ພໍດີໄປຮອດບ່ອນອັນນະ ສົ່ງເຂົ້າສົ່ງນ້ຳມາໃຫ້ອ້າຍນ້ອງຢູ່ດ່ານລົບ ເຂົາເອີ້ນ ເຂົາເຈົ້າຢູ່ແນວຫຼັງເດ້ ອັນນະ ພໍດີມາຮອດເຮືອນ ມາຮອດບ່ອນພັກທັບກໍພໍດີ 5 ໂມງ ເຈົ້າ ອັນນີ້ກໍຫຍຸ້ງຍາກ ເພາະວ່າພູຕາດລິນນີ້ສູງທີ່ສຸດຢູ່ເມືອງຄຳຫັ້ນ ເຈົ້າ ອັນນີ້ມັນຂໍ້ຫຍຸ້ງຍາກຜ່ານມາຫັ້ນ ອັນນັ້ນກໍຖືວ່າຜ່ານການເຮັດວຽກເຮັດງານຜ່ານມານີ້ ເຮັດວຽກລຳລຽງຂົນສົ່ງ ແລ້ວກໍຮັບ ອັນນັ້ນ ເຄື່ອງຈາກການຊ່ວຍເຫຼືອຈາກບັນດາປະເທດສັງຄົມນິຍົມຫວຽດນາມນີ້ຍາກ ກໍຍາກຢູ່ ແຕ່ວ່າຜູ້ຊາຍໄປນຳ ແຕ່ວ່າ ເຈົ້າ ເຮົາເຮັດໄດ້ຄືກັນ ເອົາເຂົ້າສາງແລ້ວຍັງຊັບຊ້ອນອີກ ຫັ້ນນະ ບ່ອນໃດສາງທີ່ມັນເສຍຫຼັກ ມັນກໍມາຍິງ ຄືຢູ່ບ່ອນໂຕຄັງໄຂເກົ່າ ກໍຍິງຖືກສາງເຂົ້າເລີຍ ເຈົ້າ ເຂົ້າກໍໄໝ້ ບັດນີ້ມາມື້ແລງກໍເອົາແລ້ວ ເອົາກຳລັງໄປຊັບຊ້ອນ ໄປມ້ຽນເຂົ້າມ້ຽນນ້ຳຫັ້ນໃສ່ເປົາ ບໍ່ໄດ້ນອນໝົດມື້ໝົດຄືນ ປີ 68 ອັນນີ້ນະ ເຈົ້າ ໜັກອີ່ຫຼີ ອັນນັ້ນ ກອງພວກໄຟຟ້າມັນໜັກອີ່ຫຼີ ສອງກອງຮ້ອຍນີ້ 769 13 68 ນີ້ໜັກອີ່ຫຼີ ເຈົ້າ ອັນນັ້ນມັນເປັນຄືຈັ່ງຊັ້ນດອກ ເຈົ້າ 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 ເນື່ອງໃນໂອກາດວັນສ້າງຕັ້ງກອງທັບຄົບຮອບ 75 ປີ ປ້າສີສຸກມີຄວາມຮູ້ສຶກແນວໃດຕໍ່ການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວ? ເຈົ້າ ອັນຜ່ານການຕໍ່ສູ້ກູ້ຊາດຕ້ານກັບຈັກກະພັດອາເມລິກາ ແລະ ພວກຫານມາຮອດ ອັນໄລຍະນີ້ ພັກລັດເຮົາ ກອງທັບປະຊາຊົນລາວເຮົາ ປ້າຮູ້ສຶກວ່າ ນະ ກ່ອນຈະມີ ນະ ຊື່ສຽງ ກ່ອນຈະມີຜົນງານມາຮອດນີ້ ກະຍ້ອນມີການນຳພາຂອງພັກຂອງລັດ ຍ້ອນມີກຳລັງແຮງຂອງບັນດາລູກຫຼານເຜົ່າຊົນໃນທົ່ວປະເທດ ໂດຍສະເພາະ ອັນນັ້ນກະແມ່ນລູກຫຼານຂອງປະຊາຊົນຜູ້ທຸກຍາກ ເຈົ້າ ໃນແຕ່ລະຊົນເຜົ່າ ແລະ ຄວາມສະໝັກໃຈ ເຈົ້າ ນະ ກໍຍ້ອນວ່າມີພັກນຳພານະ ມັນຈຶ່ງມີກຳລັງທີ່ເຕີບໃຫຍ່ມາຮອດຄູ່ມື້ນີ້ ເຈົ້າ ຕໍ່ໄປນີ້ກໍຮຽກຮ້ອງໃຫ້ລູກຫຼານ ຜູ້ທີ່ເກີດໃໝ່ໃຫຍ່ລຸນນີ້ ຮັກສາບົດບາດ ສືບຕໍ່ເຮັດໜ້າທີ່ວຽກງານທີ່ພໍ່ແມ່ ປ້າລຸງ ອາວອາເຮົາ ທີ່ໄດ້ສ້າງຜົນງານທີ່ເປັນປະຫວັດສາດໄວ້ນີ້ ຂໍໃຫ້ສືບຕໍ່ ແລະ ຮັກສາໄວ້ໃຫ້ມັນດີທີ່ສຸດ ແລະ ໃຫ້ເປັນກອງທັບທີ່ເຂັ້ມແຂງ ມີບົດບາດ ມີວິໄນນະ ແລ້ວກໍຮັກສາຊື່ສຽງຂອງກອງທັບປະຊາຊົນລາວນີ້ໃຫ້ເຂັ້ມແຂງ. ເຈົ້າ ແລະ ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 75 ປີ ປ້າສີສຸກ ຢາກຝາກເຖິງພະນັກງານນັກຮົບ ນາຍ ແລະ ພົນທະຫານ ພາຍໃນກອງທັບປະຊາຊົນລາວຂອງພວກເຮົາຄືແນວໃດ, ໂດຍສະເພາະກໍແມ່ນຢູ່ບັນດາເຫຼົ່າຮົບທີ່ກຳລັງເຄື່ອນໄຫວປະຕິບັດໜ້າທີ່ຢູ່ເຂດຫ່າງໄກສອກຫຼີກ? ໃນໂອກາດຄົບຮອບ 75 ປີນີ້. ເຈົ້າ. ປ້າຂໍອວຍພອນໃຫ້ບັນດານາຍ ແລະ ພົນທະຫານ ນັບຕັ້ງແຕ່ຂັ້ນການນຳ ຈົນຮອດພົນທະຫານ ຂໍໃຫ້ຕັ້ງໃຈປະຕິບັດໜ້າທີ່ວຽກງານ ແລ້ວກໍເຮັດສຳເລັດໜ້າທີ່ທີ່ພັກລັດມອບໝາຍໃຫ້ ທີ່ແມ່ນຢູ່ເຂດກັນດານ ຫຼື ເຂດຫ່າງໄກ ໃຫ້ມີວິໄນ ແລະ ປະຕິບັດຄຳສັ່ງ ເພາະວ່າເຮັດວຽກຄູ່ມື້ນີ້ກໍບໍ່ທຸກນະ ເຮົາມີອັດຕາກິນ ເຮົາໄປສູ້ລົບ ເຮົາໄດ້ຂີ່ລົດໄປ. ເຈົ້າ. ບໍ່ໄດ້ຍ່າງຄືແຕ່ກີ້ແລ້ວ ມີແຕ່ວ່າເຮົາເຮັດໜ້າທີ່ທີ່ຂັ້ນເທິງມອບໝາຍໃຫ້ ແລະ ຮັກສາບົດບາດຂອງກອງທັບ. ຄືແຕ່ກີ້ຫັ້ນ ໝາຍຄວາມວ່າມີລົດກໍບໍ່ກ້າຂີ່. ເຈົ້າ. ເງິນເດືອນກໍບໍ່ມີ ມີກໍບໍ່ມີບ່ອນຊື້ບ່ອນຂາຍ ແລ້ວອາໄສກິນແຕ່ອັດຕາທີ່ຂັ້ນເທິງມອບໝາຍໃຫ້ ປັນໃຫ້ເຂົ້າກໍມື້ໜຶ່ງຈັກ 100 ກະລາມ 400 ກະລາມ. ເຈົ້າ. ເອົາຕົ້ມຫົວໝູກໍເຫຼືອກິນວ່າຈັ່ງຊີ້ຊະ. ດຽວນີ້ມັນຍັງມີອັດຕາອັນນີ້ອັນນັ້ນ ຊ່ວຍເຮົາ ສົ່ງເສີມໃຫ້ເຮົາ ຍັງມີເງິນເດືອນ. ແຕ່ກີ້ພວກປ້າມັນບໍ່ມີເງິນເດືອນ. ເຈົ້າ. ແລ້ວຂໍໃຫ້ກອງທັບເຮົານີ້ຈົ່ງມີໄຊຊະນະ ຢູ່ຕະຫຼອດໄປ ໃຫ້ສຳເລັດທຸກໜ້າທີ່ໃນທຸກເຫຼົ່າລົບ ຊິແມ່ນເຫຼົ່າລົບສື່ສານບໍ ເຫຼົ່າລົບແພດໝໍບໍ ຫຼືວ່າຢູ່ໂຮງຈັກໂຮງງານ ກໍຂໍໃຫ້ມີສຸຂະພາບເຂັ້ມແຂງ ຂໍໃຫ້ມີຈິດໃຈມ່ວນຊື່ນ ແລະ ຮັບຊົມເອົາໜ້າທີ່ວຽກງານ ຮັບເອົາໜ້າທີ່ວຽກງານຂອງ ເຈົ້າ ຕະຫຼອດໄປ ຮັກສາມູນເຊື້ອໃຫ້ຕະຫຼອດໄປເນາະ. ເຈົ້າ. ທ່ານຜູ້ຊົມທີ່ເຄົາລົບ, ປ້າ ສີສຸກ ແກ້ວບຸນລ້ອມ ນັກຮົບແຂ່ງຂັນ, ອະດີດຫົວໜ້າການທະຫານກອງຮ້ອຍກຳລັງໄຟເພດຍິງ 769 ແມ່ນແບບຢ່າງທີ່ດີ, ເປັນແວ່ນແຍງອັນໃສແຈ້ງໃຫ້ແກ່ແມ່ຍິງລາວ, ໂດຍສະເພາະແມ່ຍິງໃນກອງທັບ. ຕະຫຼອດໄລຍະຂອງການເຄື່ອນໄຫວປະຕິວັດ, ປ້າ ສີສຸກ ແກ້ວບຸນລ້ອມ ໄດ້ອຸທິດທຸກສິ່ງທຸກຢ່າງເຂົ້າໃນພາລະກິດປະຕິວັດ, ເຊື່ອໝັ້ນຢ່າງຕາຍໃຈຕໍ່ອຸດົມການຂອງພັກ, ອົດທົນຜ່ານຜ່າທຸກຂໍ້ຫຍຸ້ງຍາກ, ກ້າຫານ ແລະ ກ້າຕັດສິນໃຈເຮັດສຳເລັດທຸກໜ້າທີ່. ມາຮອດນີ້ ເວລາການໃຫ້ສຳພາດຂອງປ້າ ສີສຸກ ກໍໃກ້ຈະໝົດລົງແລ້ວ. ເຮົາຕາງໜ້າທີມງານລາຍການໂທລະພາບກອງທັບ ຂໍຂອບໃຈຢ່າງສູງມາຍັງປ້າທີ່ໄດ້ສະຫຼະເວລາອັນມີຄຸນຄ່າມາຮ່ວມສຳພາດກັບທີມງານລາຍການຂອງພວກເຮົາໃນຄັ້ງນີ້. ໂອກາດນີ້ຂໍອວຍພອນໃຫ້ປ້າ ພ້ອມດ້ວຍຄອບຄົວ ແລະ ລູກຫຼານ ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ສືບຕໍ່ເປັນຮົ່ມໂພຮົ່ມໄຊໃຫ້ລູກຫຼານຕະຫຼອດໄປ. ໃນນາມປ້າເອງເນາະ ໃນວັນສ້າງຕັ້ງກອງທັບຢູ່ໃນຈິດໃຈ ຂໍອວຍພອນໃຫ້ກອງທັບປະຊາຊົນລາວທຸກຄົນ ທຸກເຫຼົ່າລົບນະ ຈົ່ງມີສຸຂະພາບເຂັ້ມແຂງ, ມີອາຍຸໝັ້ນຍືນ ສືບຕໍ່ເຮັດສຳເລັດໜ້າທີ່ ແລ້ວກໍມີແນວຄິດປະຕິບັດສືບຕໍ່ມູນເຊື້ອຂອງພໍ່ແມ່ປູ່ອາວອາປ້າລຸງທີ່ໄດ້ສ້າງໄວ້ນີ້ ໃຫ້ມັນໝັ້ນຄົງ ແລະ ບໍ່ໃຫ້ມັນເສື່ອມເສຍວ່າຈັ່ງຊີ້ຊະ ໃຫ້ລະນຶກເຖິງຜູ້ທີ່ເຂົາເຈົ້າເສຍສະຫຼະນະ ໃຫ້ນຶກເຖິງຄຸນງາມຄວາມດີເພິ່ນໄດ້ສ້າງປະຫວັດສາດໄວ້. ປ້າຂໍຂອບອົກຂອບໃຈທີ່ການຈັດຕັ້ງພັກລັດ ແລະ ທີມງານໂທລະພາບຂອງກອງທັບເຮົາ ຈົ່ງມີສຸຂະພາບເຂັ້ມແຂງ, ມີອາຍຸໝັ້ນຍືນ, ເຮັດສຳເລັດໜ້າທີ່. ເຈົ້າ, ຂໍຂອບໃຈ. ເຈົ້າ. ທ່ານຜູ້ຊົມ, ມາຮອດນີ້ລາຍການກໍໄດ້ໝົດພຽງເທົ່ານີ້. ຂອບໃຈທຸກທ່ານທີ່ໃຫ້ການຕິດຕາມຮັບຊົມ. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ສະບາຍດີ. ພໍຊິໄດ້ແດ່ບໍ່ນໍ ຫາກຍັງບໍ່ພຽງພໍຜົນງານອ້າຍ ນັດໝາຍໄວ້ກ່ອນກໍໄດ້ຄົນດີ ໃຫ້ຄອຍຖ້າອີກຈັກປີ ບອກອ້າຍແດ່ຕິ ພໍໄດ້ມີຄວາມຫວັງ.